ໃນຄລິບນີ້ເນາະ ຂ້ອຍກໍຈະມາແນະນຳເທັກນິກທີ່ຂ້ອຍເຊື່ອຫຼາຍທີ່ສຸດໃນການເທຣດ Pocket Option ເດີທຸກຄົນເດີ. ສຳລັບ Pocket Option ເນາະ ການເດີນເງິນ ການບໍລິຫານເງິນ ຫຼື ຕ່າງໆນີ້ ມັນຄືດຽວໝົດເລີຍເດີ ເດີນແບບດຽວກັນເປະເນາະທຸກຄົນເນາະ ບໍ່ມີອັນເລີຕ່າງ. ໂອເຄ ດຽວຂ້ອຍຣີເຟຣຊບາດໜຶ່ງກ່ອນເນາະ. ຄືສິ່ງທີ່ມັນແຕກຕ່າງເດີ ສຳລັບ Binary Option ແຕ່ລະກະດານເທຣດ ມັນມີຂໍ້ດ້ອຍຂໍ້ເສຍທີ່ບໍ່ຄືດຽວເນາະ. ຂໍ້ດີຂອງ Pocket Option ນີ້ກະຈະເປັນການປັບກອບເວລາໄດ້ເນາະ ຄືອັນນີ້ຂ້ອຍປັບແຕ່ 10 ວິນາທີ ໝາຍຄວາມວ່າ 10 ວິຮູ້ຜົນທັນທີເນາະ ວ່າ ອໍເດີທີ່ເຮົາອອກມັນຈິຊະນະ ຫຼື ຈິບໍ່ຊະນະ ຮູ້ໄດ້ທັນທີພາຍໃນ 10 ວິ. ຫຼື ຄັນວ່າມັນສັ້ນເກີນໄປ ນີ້ເຈົ້າສາມາດປັບຈິເປັນ 4 ຊົ່ວໂມງຈຶ່ງຮູ້ຜົນບໍ ກະໄດ້ເນາະ. ແຕ່ວ່າຂ້ອຍກະບໍ່ໄດ້ເທຣດຍາວປານນັ້ນດອກເນາະ ຂ້ອຍຈະຮູ້ຊ່ວງສັ້ນໆນີ້ແຫຼະ ເພາະວ່າເຂົ້າໄວອອກໄວ ຂ້ອຍມັນສາຍນີ້ຢູ່ແລ້ວ ສາຍດັກສາຍຊຸ່ມເນາະ ຖ້າຈັງຫວະດີໆ ແລ້ວກະເຊັດຍໍສູນຫໍ່ຢ່າງດຽວເລີຍ ແລ້ວມັນກະໄດ້ຜົນເນາະ ໄດ້ຜົນດີ ຂ້ອຍບອກເລີຍ. ສຳລັບຄົນທີ່ຢາກຮຽນກະບອກຂ້ອຍເນາະ ເຈົ້າຈິເທຣດອັນເລີ ເຈົ້າຈິເທຣດ BX ເທຣດ ຫຼື ຈິເທຣດອັນນ່າ Pocket Option ເຈົ້າກະບອກຂ້ອຍໄດ້ ຂ້ອຍກະຈະໄດ້ສອນຕາມສິ່ງທີ່ເຈົ້າຕ້ອງການ. ສຳລັບເທັກນິກຂອງຂ້ອຍເນາະ ໜຶ່ງລະແມ່ນງົບນີ້ນະ ທຸກຄົນຕ້ອງໃຊ້ງົບຢູ່ປະມານຂັ້ນຕ່ຳລະ 35 ຫຼຽນເດີທຸກຄົນເດີ ຂັ້ນຕ່ຳ 35 ຫຼຽນ ສຳລັບເທຣດ Pocket Option ເນາະ. ດີແທ້ກະຫຼາຍກວ່ານັ້ນກະດີ ອາດຈະເປັນ 70 ຫຼຽນ ຫຼືວ່າເປັນຫຼັກຮ້ອຍຂຶ້ນໄປແຮ່ງດີເລີຍ ເພາະວ່າໂອກາດເຮົາກະຈະຫຼາຍຂຶ້ນ ຄວາມສ່ຽງເຮົາຈະໄດ້ຫຼຸດລົງ. ສຳລັບສະໄຕຂອງຂ້ອຍກໍຄືເຂົ້າໄວອອກໄວທຸກຄົນ ລະການເທຣດຂອງຂ້ອຍນີ້ບໍ່ໄດ້ມີເລີຊັບຊ້ອນເລີຍທຸກຄົນ. ໜຶ່ງລະແມ່ນເຮົາມາປັບອັນນີ້ນີ້ເນາະທຸກຄົນເນາະ ຢູ່ນຳມືຖືຄືດຽວເນາະ ຢູ່ນຳມືຖືຄືດຽວ ມາບ່ອນສາມຂີດນີ້ ແລ້ວເຈົ້າກໍມາແຕະເຂົ້ານີ້ ມັນເປັນຮູບອັນນີ້ນີ້ ມັນເປັນເສັ້ນນີ້ນະເນາະ ບ່ອນຮູບຕັ້ງຄ່ານີ້ ເຄິ່ງນີ້ ແຕະເຂົ້າໄປ. ສຳລັບ Indicator ໂອ້ຍ ຂ້ອຍຫຼົງທຸກຄົນ ແຕະເຂົ້າໂຕນີ້ເນາະທຸກຄົນເນາະ ປັບ Time Frame ນີ້ ສາມຂີດໂຕນີ້ເນາະ ໂຕເທິງນີ້ ແຕະເຂົ້າມາກ່ອນ. ບາດນັ້ນເຈົ້າກໍມາເລືອກຄຳວ່າກອບເວລາເນາະ ອັນນີ້ຈະເປັນກອບເວລາແທ່ງທຽນ ຂ້ອຍປັບເປັນ 10 ວິເລີຍເນາະ. ປົກກະຕິເທຣດ BX ເທຣດ 30 ວິ ແຕ່ມາເທຣດໂຕນີ້ຂ້ອຍ 10 ວິເນາະ ເທຣດ 10 ວິພໍ. ແລ້ວໂຕນີ້ ບາດນີ້ເວລາໂຕນີ້ ອັນນີ້ມັນໝາຍເຖິງຫຼັງຈາກເຮົາອອກອໍເດີໄປແລ້ວຈັກວິເນາະ ເຮົາກຳນົດເວລາຢູ່ບ່ອນນີ້ ຂ້ອຍກະກຳນົດເປັນ 10 ວິເດີທຸກຄົນເດີ ເດ້ 10 ວິເນາະ ເລກ 10 ທາງທ້າຍນີ້ ເຫຼືອນັ້ນສູນໝົດ. ຄັນວ່າຕື່ມເລກ 1 ຊະນີ້ ກໍຈະກາຍເປັນ 1 ຊົ່ວໂມງກັບ 10 ວິ ໝາຍຄວາມວ່າອອກອໍເດີໄປອີກ 1 ຊົ່ວໂມງກັບ 10 ວິຕໍ່ໜ້າ ມັນຈຶ່ງເຫັນຜົນວ່າ ເຮົາຊິໄດ້ຫຼືບໍ່ໄດ້ ອະໄລແບບນີ້ນະ. ໂອເຄ ຫຼັງຈາກເຮົາປັບນີ້ແລ້ວ ນີ້ເດີນເງິນເດີ 1 ຫຼຽນ ຄືດຽວ ຄືດຽວທຸກຄົນ ຄືດຽວ. ຂ້ອຍຕາມແທ່ງທຽນເລີຍເນາະ ອໍເດີນີ້ຕາມ ຊື້ໄປ ແລ້ວຊະນະເດີທຸກຄົນເດີ ຊະນະໄມ້ໜຶ່ງຢຸດເດີ ຊະນະໄມ້ໜຶ່ງຢຸດເນາະ ບໍ່ໂລບ ຊະນະໄມ້ໜຶ່ງພໍ ເຂົ້າຮອບໜຶ່ງນະ. ເມື່ອກີ້ພາດໄປແລ້ວ ຂ້ອຍກໍຂາຍຕາມອີກເນາະ ໃນແທ່ງນີ້ ແຕ່ໂອ້ ຊ່ວງນີ້ຄືສະວິງແຮງແທ້. ເທຣດຕໍ່ໄປ ເທຣດຕໍ່ໄປ ຈົນກວ່າຊິໄດ້. ນີ້ ຫຼັງຈາກທີ່ຊະນະແລ້ວເນາະ ນີ້ຄືໄມ້ເມື່ອກີ້ຊະນະ ໄມ້ນີ້ຊະນະແລ້ວເນາະ ໄມ້ເມື່ອກີ້ນະ ເຮົາພາດໄມ້ 1 ຫຼຽນນີ້ເນາະ ເຮົາມາຊະນະໄມ້ທີສອງ ກໍຄື 2 ຫຼຽນເນາະ. ຊະນະປຸບຢຸດເລີຍ ເພາະວ່າເລີ ເຈົ້າໄດ້ 0.92 ຫຼຽນແລ້ວເນາະ ກໍຖືວ່າໄດ້ຫຼາຍແລ້ວ. ທີ່ຈິງເຈົ້າສາມາດເອົາໄປປັບໃຊ້ກັບກະດານເທຣດອື່ນໆໄດ້ເດີ ຊິເປັນ BX ເທຣດບໍ ຫຼືວ່າຊິເປັນ IQ Option ເລີ ໄດ້ໝົດເນາະ. ຊະນະໄມ້ໜຶ່ງຢຸດອອກເນາະ ພັກປະມານຈັກ 10 ນາທີ 20 ນາທີ ຈຶ່ງເຂົ້າອີກ ແລ້ວມື້ໜຶ່ງເຈົ້າເຂົ້າຫຼາຍໆຮອບເນາະ ຄ້າຍວ່າມາຈອບເທື່ອນ້ອຍເທື່ອນ້ອຍນະ ມັນໃຊ້ເວລາບຶດດຽວທຸກຄົນ ມັນແທບຈະບໍ່ກິນເວລາຊີວິດເຮົາເລີຍ ເຮົາມີເວລາເຫຼືອເຟືອທີ່ຈະເຮັດໃນສິ່ງທີ່ເຮົາຢາກເຮັດເນາະ. ຄື 0.92 ຫຼຽນທຸກຄົນ ລອງມາຄູນເບິ່ງດູ ຮອບໜຶ່ງນະ ເຂົ້າມາເນາະ ຄືເມື່ອກີ້ນີ້ເຮົາໄດ້ 0.92 ເນາະ 0.92 ຫຼຽນແມ່ນບໍ່? ບາດນີ້ເຮົາກໍເອົາມາຄູນກັບ 22,000 ເຣດເງິນ ປະມານນີ້ເນາະ. ອັນນີ້ອາດຈະບໍ່ແມ່ນເລກທີ່ມັນຕົງໂຕເດີ ເພາະວ່າແຕ່ລະມື້ມັນກໍມີການປ່ຽນແປງຕະຫຼອດເຣດນີ້ ກໍຈະໄດ້ຢູ່ທີ່ 20,000 ເນາະ ກັບ 240. ຮອບໜຶ່ງເຈົ້າເອົາແຕ່ສ່ຳນີ້ນະ ຮອບໜຶ່ງ ແລ້ວມື້ໜຶ່ງເຈົ້າອາດຈະເທຣດປະມານຈັກ ຄັນຊ່ວງແລກອາດຈະເລີ່ມຕົ້ນເທຣດປະມານແປດຮອບຊະ ຄັນວ່າສູງສຸດນະ. ຄັນດີແທ້ເນາະ ດີແທ້ລະແມ່ນເທຣດປະມານຫ້າຫົກຮອບກ່ອນ ລອງເບິ່ງ. ຄັນເຈົ້າງົບນ້ອຍໃດ໋ ຄືແນວຂ້ອຍນີ້ກະໃຊ້ງົບນ້ອຍຊື່ໆເນາະ ມາເທຣດອັນໂຕນີ້ນີ້ ເພາະວ່າຂ້ອຍກຳລັງທົດລອງຢູ່ວ່າ ແບບມັນຊິເປັນແນວເລີ ພອດໂຕນີ້ມັນຊິຢູ່ໄດ້ສ່ຳເລີ ຄັນເຮັດແບບນີ້ເນາະ. ກະກຳລັງທົດລອງຫັ້ນແຫຼະ ພຽງແຕ່ຂ້ອຍກໍບໍ່ຢາກໃຊ້ບັນຊີເດໂມເນາະ ຂ້ອຍກະຟາດບັນຊີຈິງເລີຍ ຂ້ອຍບໍ່ແຕະບັນຊີເດໂມ ຢ່າມັນເນາະ ເອົາບັນຊີຈິງນີ້ເຂົ້າ ມັນຈຶ່ງຈື່ດີທຸກຄົນ ເພື່ອຈະໄດ້ມາເຮັດຄລິບສອນທຸກຄົນນີ້ແຫຼະ ກໍຄືລົງທຶນໄປເລີຍເນາະ ຂ້ອຍສະໄຕນີ້ຢູ່ແລ້ວ. ເຈົ້າກະ ພັກແມ່ນບໍ່? ຫຼັງຈາກທີ່ເຈົ້າຊະນະ ພັກໄປປະມານຈັກ 20-30 ນາທີຈຶ່ງເຂົ້າອີກ ຫຼືວ່າຈະເປັນຊົ່ວໂມງໜຶ່ງເຂົ້າອີກ ແລ້ວແຕ່ເຈົ້າສະດວກ ແຕ່ຢ່າເຂົ້າໄວເດ້. ບໍ່ແມ່ນວ່າຫາກະພັກໜຶ່ງ ເຈົ້າໄດ້ເອົາອີກລະ ອີກອໍເດີລະ ບໍ່ໄດ້ເດ້ ມັນສ່ຽງໄດ໋ເນາະ. ແລ້ວຕາມແທ່ງທຽນຢ່າງດຽວເລີຍເນາະ ຕາມແທ່ງທຽນຢ່າງດຽວ ບໍ່ຕ້ອງຄິດເອົາເລີຍຫຼາຍ ຕາມຢ່າງດຽວແທ່ງທຽນນີ້ເນາະ. ຄັນວ່າຊະນະໄມ້ໜຶ່ງປຸບ ຢຸດເລີຍ ຢ່າໂລບເດີ ໄດ້ກຳໄລເທື່ອລະໜ້ອຍດີກວ່າບໍ່ໄດ້. ໃນເດືອນແລກພະຍາຍາມແບບຮັກສາເງິນໃນພອດກ່ອນ ແລະທີ່ສຳຄັນໃຫ້ມັນມີກຳໄລຈັກໜ້ອຍໜຶ່ງຊະ ໃຫ້ມັນມີກຳລັງໃຈເນາະ ໃຫ້ມັນແບບຮິວໃຈເຮົາ ແບບ ອໍ ຮູ້ສຶກດີ ຮູ້ສຶກດີ ບ່ອນວ່າເຮົານີ້ຢ່າງນ້ອຍກໍສາມາດສ້າງກຳໄລໄດ້ຈາກການເທຣດ ຢ່າງນ້ອຍເຮົາກໍບໍ່ເສຍເງິນ ມັນເປັນຈຸດເລີ່ມຕົ້ນທີ່ດີ ເຮົາກໍຈະເລີ່ມເຫັນອະນາຄົດ ບໍ່ແມ່ນວ່າມາ ໂອ້ຍ ເສຍເອົາ ເສຍເອົາ ບໍ່ໄດ້ເລີຍເນາະ. ກະມີປະມານສ່ຳນີ້ທຸກຄົນເນາະ ສຳລັບການເຂົ້າ ແລ້ວກະການວາງແຜນວັນນີ້ຊະ.